ນ້ອງໃຈຈະຮ້ອງ ໂອ້ຍ ເພິ່ນວ່າ ຫາບນ້ຳກໍບໍ່ຖືກທາງ ພຸ້ນ ຢູ່ເບື້ອງນັ້ນພຸ້ນ ຍ່າງຝັ່ງນັ້ນ ຕ້ອງຍ່າງເບື້ອງຂວາ. ບໍ່ ຖ້າເບື້ອງນັ້ນລະຖືກ ເຮົາຂັບລົດເບື້ອງຂວາເດ້. ນ້ອງໃຈ ສະບາຍ FC ແດ່ລະ ສະບາຍດີ FC ແດ່. ສະບາຍດີເດີ. ເຮັດຫຍັງເກາະບາດນີ້? ຕັກນ້ຳ. ມາຕັກນ້ຳ. ໂດຍ. ນ້ຳນີ້ຄືນ້ຳຫຍັງລະ? ນ້ຳລິນ. ນ້ຳລິນ ຊິເອົາໄປຫຍັງນໍ? ເອົາໄປກິນນ້ຳ. ຮະ? ເອົາໄປກິນ. ເອົານ້ຳກິນບໍ່ນີ້? ນ້ຳໃຊ້ໄດ້ແລ້ວເນາະ ຢູ່ເຮືອນເນາະ. ນ້ຳກິນ ນ້ຳກິນນີ້ເອົານ້ຳລິນ ນ້ຳລິນ ນ້ຳຫ້ວຍພີ່ນ້ອງ ນ້ຳລິນຈາກພູເຂົາ ນີ້ໄຫຼຕະຫຼອດ 24 ຊົ່ວໂມງເລີຍເນາະ. ມາຫາບເອົາໄກແທ້ເນາະ ບໍ່ໄດ້ກິນແລ້ວເນາະ ນ້ຳນີ້ເນາະ. ກັ່ນຕອງ ກັ່ນຕອງຮຽບຮ້ອຍ. ແນມກ້ອງແດ່ເດີຈ້າ. ເຮົາເອົາຄຸມາຫາບເອົາ. ເຕັມແລ້ວ ສອງເທື່ອແລ້ວ. ອໍ ມາຕັກສອງເທື່ອແລ້ວ ອ້າຍຈ້ອຍມາບໍ່ທັນເນາະ. ລຸກນີ້ສວຍເດ້ ສາວລາວບ້ານໆ. ມື້ໜຶ່ງຈັກຫາບນີ້? ບາງເທື່ອກໍສອງ ບາງເທື່ອກໍສາມ. ບາງເທື່ອສອງ ບາງເທື່ອສາມຫາບ. ພໍແລ້ວ ບໍ່ໄຫວ. ບໍ່ໄດ້ຫາບດົນ ຢ້ານບໍ່ໄຫວເພິ່ນວ່າ. ເອົາເມືອນີ້ຕົ້ມບໍ່ ຫຼືກິນເລີຍ? ກິນເລີຍ. ຮະ? ກິນເລີຍ. ເພິ່ນວ່າກິນເລີຍ. ບໍ່ໄດ້ຕົ້ມ. ບໍ່ໄດ້ຕົ້ມເນາະ. ໄປແລ້ວພີ່ນ້ອງເອີຍ. ເພິ່ນວ່າບໍ່ໄດ້ຫາບນ້ຳດົນແລ້ວເນາະ ນ້ອງໃຈວ່າ ຫາບນ້ຳເມືອກິນພີ່ນ້ອງເອີຍ. ໂອ້ ໄກເຕີບໃດ໋ ຍ່າງເມືອເຮືອນລາວກະ. ຮະ? ຫາບນ້ຳ ຫາບນ້ຳທຸກມື້ດຽວນີ້. ແນ່ ກະເພິ່ນຫາບທຸກມື້ແລ້ວດຽວນີ້. ພາບບັນຍາກາດນ້ອງໃຈຫາບນ້ຳເມືອເຮືອນພີ່ນ້ອງ. ຄຸຂ້າງໜຶ່ງ ຄຸຂ້າງໜຶ່ງກະຕຸກ. ຢ້ານຄົນ ຕາຍແລ້ວຂ້ອຍ. ຈອຍອາຍຄົນ. ຮະ? ໂອ້ຍ ນ້ອງໃຈຈະຮ້ອງ ໂອ້ຍ ເພິ່ນວ່າ ຫາບນ້ຳກໍບໍ່ຖືກທາງ ພຸ້ນ ຢູ່ເບື້ອງນັ້ນພຸ້ນ ຍ່າງຝັ່ງນັ້ນ ຕ້ອງຍ່າງເບື້ອງຂວາ. ບໍ່ ຖ້າເບື້ອງນັ້ນລະຖືກ ເຮົາຂັບລົດເບື້ອງຂວາເດ້. ເຮົາຕ້ອງໄປເບື້ອງຂວາ ມາເບື້ອງຊ້າຍ. ຄົນລາວເພິ່ນແນວນັ້ນໃດ໋. ຖ້າພີ່ນ້ອງຝັ່ງໄທລະຖືກ ຍ່າງຝັ່ງຊ້າຍນີ້. ຂ້ອຍຄືກັນ. ໜັກບໍ່? ບໍ່ໜັກປານໃດເນາະ. ໜັກຕອນຢູ່ພຸ້ນ ຢູ່ດົນແທ້. ໂອ້ຍ ເພິ່ນວ່າບໍ່ໄດ້ຫາບນ້ຳດົນຫຼາຍປີແລ້ວ ແຕ່ວ່າຊ່ວງນີ້ຫາບບ່ອຍຢູ່ ຫາບດຸຢູ່ເນາະ. ຄູ່ມື້ ຄູ່ມື້ ຕອນເຊົ້າກໍອາບ ຕອນແລງກໍອາບ. ຫາບ ບໍ່ແມ່ນອາບ. ຫາບນ້ຳໄວ້ກິນ. ຮືອນແລ້ວ. ນ້ອງໃຈເຮັດຫຍັງລະ? ຊີ້ນໝູ ຊອຍຊີ້ນໝູ. ເຮັດກິນຫຍັງບາດນີ້? ເຮັດກິນຖ້າພໍ່ແມ່ບໍ່? ໂດຍ. ເມນູຫຍັງ? ເອົາຊີ້ນໝູເຮັດແນວໃດແຜນການນີ້? ເອົາຊີ້ນໝູບໍ່? ໃສ່ໃນໄຂ່ປຸ້ນ. ຮະ? ໃສ່ໃນເຂົ້າປຸ້ນ. ໃສ່ໃນເຂົ້າປຸ້ນ. ແກງບໍ່? ແກງໃສ່ເຂົ້າປຸ້ນ. ໂດຍ. ໃສ່ໜໍ່ໄມ້ສົ້ມ. ບໍ່ຈັກແລ້ວ. ຈັກເພິ່ນຊິກິນແບບໃດເນາະ. ເຮັດກິນຖ້າພໍ່ແມ່ ວ່າແຕ່ເຮັດກິນຖ້າພໍ່ແມ່ເນາະ. ເປັນລູກສາວຄົນຈົບຄົນງາມ ລູກສາວຄົນຜູ້ດີເດ້. ເຮັດກິນ. ທາງນີ້ນ້ອງເພິ່ນຕັ້ງໝໍ້ແລ້ວພີ່ນ້ອງເອີຍ ຕັ້ງໝໍ້ແລ້ວ ເດືອດຄັກ. ພໍ່ແມ່ມາແຕ່ວຽກເມື່ອຍໆ ກໍໄດ້ກິນກັບເຂົ້າລູກສາວເຮັດໃຫ້ກິນ ກໍ ໂອ້ ມັນກໍມີແຮງຕົວະ ມາກໍອາບນ້ຳກິນເຂົ້າເນາະ. ຖືວ່າມີບຸນວາສະໜາດີແຫຼະ ໄດ້ລູກສາວຜູ້ຈົບຜູ້ງາມ ຫາຍາກເດ້ຊຸມື້ນີ້. ມາແລ້ວລູກສາວຊິເຮັດຢູ່ເຮັດກິນຖ້າບັດນີ້ ຫາບໍ່ໄດ້ໃດ໋ ໃນເມືອງແຮງກະເຕັກ. ລູກສາວກໍໄປທາງລູກສາວແຫຼະ. ໃນເມືອງໃດ? ໃນເມືອງຫັ້ນລະ ເພິ່ນບໍ່ໄດ້ເຮັດເຂົ້າຄົວເຮັດກິນແບບນີ້ດອກ ຫາຍາກເດ້. ອັນນີ້ພໍ່ແມ່ເຈົ້າໂຊກດີແລ້ວ ມີລູກສາວເຮັດຢູ່ເຮັດກິນຖ້າ ກໍຜ່ອນແຮງເນາະ ມາແລ້ວກໍມີແຕ່ກິນເຂົ້າ ມາບັດຍັງງົມເຮັດຢູ່ເຮັດກິນອີກ ໂອ້ຍ ຕາຍເລີຍ. ພາບບໍ່ຢາກແຈ້ງຊັດປານໃດແລ້ວ ມັນມືດແລ້ວ ຍາມຄ່ຳ. ຕຳໝາກເຜັດບໍ່ບັດນີ້? ໂດຍ. ມື້ນີ້ເຂົ້າຄົວໝົດມື້ເລີຍເນາະ ລອບ ມື້ໃດກໍໄດ້ນີ້ ວຽກປະຈຳເພິ່ນ ຄູ່ມື້ ຄູ່ມື້. ຄັນບໍ່ເຮັດໃຜຊິເຮັດ? ເຮົາຢູ່ເຮືອນເຮົາຕ້ອງເຮັດກິນ. ເຮົາຢູ່ເຮືອນເຮົາຕ້ອງເຮັດກິນເນາະ ເຮົາເປັນລູກສາວ. ເພິ່ນ ບ່າວຈ່ອຍຖາມເພິ່ນວ່າ ເຂົ້າຄົວ ເຂົ້າຄົວເບິດມື້ເລີຍມື້ນີ້. ຄັນສ່ວນຫຼາຍຜູ້ສາວຢູ່ບ້ານຂ້ອຍບໍ່ເຮັດກິນເດ້. ບໍ່ໄດ້ເຮັດບໍ່? ໝູ່ຂ້ອຍຜູ້ໜຶ່ງແຫຼະ ລາວເວົ້ານຳຂ້ອຍ ລາວວ່າຄັນລາວຢາກກິນ ລາວຊິຖ້າພໍ່ລາວເຮັດກິນ ເມືອແຕ່ໄຮ່ ກັບແຕ່ໄຮ່ ຖ້າພໍ່ມາແຕ່ໄຮ່ເຮັດກິນໃຫ້. ບັດນ້ອງໃຈເດ້? ຂ້ອຍກິນ ພໍ່ເມືອພໍ່ກໍກິນ. ເຈົ້າເຮັດກິນຖ້າພໍ່ແມ່ເນາະ. ແບບວ່າຂ້ອຍຍັງບໍ່ກິນເຂົ້າ ຂ້ອຍພາລາວອາບນ້ຳ. ສ່ວນໝູ່ເພິ່ນເວົ້າສູ່ຟັງວ່າ ໝູ່ເພິ່ນນະແມ່ນບໍ່ໄດ້ເຮັດກິນ ເພິ່ນວ່າຖ້າແຕ່ພໍ່ແມ່ມາແຕ່ໄຮ່ເຮັດກິນ. ບັດນ້ອງໃຈໄດ້ເຮັດກິນຖ້າພໍ່ແມ່. ລາວບອກບໍ່ເປັນ. ລາວວ່າບໍ່ເປັນ ບໍ່ເຄີຍເຮັດເດ້. ບໍ່ເປັນແລ້ວບໍ່ເຮັດຈັກເທື່ອເນາະ. ໂອ້ຍ ຕ້ອງ ເປັນຫຍັງຄືໄອບັດນີ້? ໄອຕະຫຼອດຄູ່ມື້ເລີຍ. ສະໝັກໝາກເຜັດບໍ່ນີ້ບໍ່? ຕຳແຈ່ວ. ເຂົ້າຄົວເຮັດຢູ່ເຮັດກິນໃຫ້ພໍ່ແມ່ປະຈຳ ທັງເຊົ້າ ແລະ ແລງພຸ້ນນະ. ຖືວ່ານ້ອງໃຈນີ້ກະເປັນຄົນຂະຫຍັນເນາະ. ເປັນລູກສາວທີ່ດີຂອງພໍ່ແມ່. ຫາຍາກແລ້ວ ຄືບໍ່ເຈົ້າວ່າລະ ຫາຍາກແລ້ວຄົນແບບນີ້. ພໍ່ແມ່ແຫຼະດີໃຈໄດ້ລູກ. ລູກສາວກໍງາມເນາະ ທັງງາມທັງຂະຫຍັນ ເພິ່ນວ່າ. ຂົ້ວຊີ້ນໝູ ໃສ່ຫຼາຍແຊບຫຼາຍ. ແສບທ້ອງເອົາຕິ ຕຳເຮັດເຜັດແສບທ້ອງ. ໄດ້ເວລາທອດຊີ້ນແລ້ວບາດນີ້. ບໍ່ມີຜັກຫຍັງເລີຍເດ້. ບໍ່ໄດ້ໃສ່ຜັກເລີຍເນາະ. ຜັກກູດກໍບໍ່ໄດ້ເກັບເອົາ. ໃສ່ຜັກບົ້ງ ໂອ້ ຄັກເລີຍ ໃສ່ຜັກບົ້ງ ກະຫຼ່ຳກໍໄດ້. ເອື້ອຍຜູ້ໄທກໍບໍ່ໄດ້ຊື້ມາໃຫ້ເລີຍເນາະ ເຄື່ອງຜັກກໍບໍ່ຈົບເນາະ ເອື້ອຍຜູ້ໄທເນາະ. ຮະ? ເອື້ອຍຜູ້ໄທບໍ່ຈົບວ່າບໍ່ໄດ້ຊື້ຜັກມາໃຫ້ເລີຍ. ຊື້ ຊື້. ຄິດວ່າຜັກກູດຫຼາຍ ກໍເລີຍບໍ່ຊື້ມາໃຫ້. ຫອມກຸ່ນໆ ຫອມຜ່ານຈໍເລີຍເດ້ ເພິ່ນວ່າໄດ໋. ນ້ອງໃຈຄົນງາມເຮັດຢູ່ເຮັດກິນ ພີ່ນ້ອງເອີຍ. ສາວລາວບ້ານໆ ພຸ້ນນະ. ເລື່ອງເຮັດຢູ່ເຮັດກິນນີ້ແມ່ນອັນດັບໜຶ່ງ. ບໍ່ໄດ້ເວົ້າດອກພີ່ນ້ອງເອີຍ ເລື່ອງເຂົ້າຄົວ ບາງຄົນນີ້ບໍ່ມັກເດ້ ບາງຄົນມັກ. ນ້ອງໃຈເພິ່ນນີ້ຖືວ່າບໍ່ເຄີຍຈົ່ມນະ ເຂົ້າຄົວນີ້ເນາະ. ບາງເທື່ອກໍຈົ່ມ. ຈົ່ມຄືກັນບໍ່? ຫິວເຂົ້າບໍ່? ໂອ້ ກໍເຮັດກິນຕາເວັນດອກເຮີ້ຍ ໄປເຮັດກິນຄ່ຳມັນກໍຫິວແຫຼະ. ຍາມຢາກຈັ່ງເຮັດມັນກໍຫິວແຫຼະເນາະ. ເຮັດກ່ອນໂລດ. ຂົ້ວຊີ້ນເພິ່ນວ່າ ເຮັດກັບເມນູນ້ອງລາວເອງໃດ໋ ຄິດເອງ ເອງກິນເອງ. ເພິ່ນວ່າຊົງເອງກິນເອງ ນີ້ກໍປຸງເອງກິນເອງ ແຊບເອງ. ກໍໃຫ້ພໍ່ແມ່ຫັ້ນລະ ພໍ່ແມ່ເປັນຜູ້ຕັດ ພໍ່ແມ່ຜູ້ກິນຜູ້ນັ້ນເນາະ ນ້ອງໜຸ່ມ. ນາງໄຂ່ຈີ່ ຈີ່ແລ້ວລາວກິນຫຼິ້ນຊື່. ເຂົາໄດ້ບ້ານໄຊນົກ ເຂົາຍິງ. ໂອ້ ນ້ຳຍັງໜ້ອຍດຽວ. ຊຸມບ່າວຈ່ອຍນີ້ກໍນ້ອງເພິ່ນເຮັດຢູ່ເຮັດກິນແລ້ວ ກໍຊິໄດ້ເດີນທາງກັບເດ້ພີ່ນ້ອງເອີຍ ເພາະວ່າຄ່ຳແລ້ວ. ເຮົາກໍຢູ່ຖ່າຍທຳນຳນ້ອງເພິ່ນເລັກໆນ້ອຍໆກໍກັບແລ້ວ. ທີ່ຈິງກໍວ່າຊິກັບແລ້ວລະ ແຕ່ວ່າເຫັນນ້ອງເພິ່ນຢູ່ເຮັດກິນ. ຫຼາຍດີນ້ຳ. ເອົາ ຈັ່ງສົດນ້ຳ. ເຮັດຢູ່ເຮັດກິນ ດັງຟືນ ຫອມ ຫອມກຸ່ນໆແລ້ວ. ຕົວນັ້ນກໍແລ້ວແລ້ວ ຂອງກິນຂອງຢູ່ເພິ່ນນີ້. ພໍດີຊຸມບ່າວຈ່ອຍກໍເດີນທາງກັບ 5 ໂມງ ຂັບລົດອອກນີ້ປະມານຊົ່ວໂມງໜຶ່ງ ມໍເຕີໄຊກໍມືດຕາມທາງ. ທາງໃຫຍ່ພຸ້ນລະ. ຍຸງກັດບໍ່? ມີບໍ່ຍຸງ? ມີ ບໍ່ເຄີຍຫຼາຍ. ຫຼາຍເນາະ ຄ່ຳມາແລ້ວຍຸງອອກເດ້. ຮີ້ນເດ້ ທັງຍຸງທັງຮີ້ນ. 5 ໂມງຄ່ຳເນາະ ພໍ່ແມ່ມາເນາະ. ໄປຮູດເຂົ້າ ເພື່ອຊິຂ້າມເຊໄດ້. ດຽວນີ້ລາວໄດ້ໜູ ມື້ນັ້ນອ້າຍມາແຕ່ສະຫວັນພຸ້ນ ລາວກິນສອງໂຕ ໜູບັກໃຫຍ່ໆ ສ່ຳຂາ. ເອີ ບຸນອ້າຍບໍ່ເຖິງເນາະ ບໍ່ໄດ້ກິນໜູ. ເອີ ໜູແບບ ເຂົາປີ້ງ ເຂົາປີ້ງໃສ່ໝາກກຽມ ແມ່ປີ້ງແລ້ວແມ່ເອົາເມືອສອງໂຕ ບັກໃຫຍ່ໆ. ບຸນເຮົາບໍ່ເຖິງໄດ້ກິນໜູ. ສົກ ໂຊກດີແລ້ວ ລາວໄດ້ກິນ. ບຸນປາກເຮົາບໍ່ເຖິງ. ບຸນປາກມີແຕ່ຕຳບັກຫຸ່ງບໍ່? ມັກຢູ່ແລ້ວໜູ ໜູສົດໆເດ້ ມັນແຊບ. ກໍຄ່ອຍປີ້ງ. ແມ່ນ ແມ່ນແຫຼະ ບໍ່ຟ້າວ. ພໍ່ແມ່ມາອາບນ້ຳກິນເຂົ້າເນາະ ລູກແຕ່ງພາເຂົ້າ. ກິນນ້ຳຢູ່ພຸ້ນເລີຍ ອາບນ້ຳຢູ່ພຸ້ນເລີຍ. ອາບນ້ຳຕາເຊພຸ້ນ. ອາບນ້ຳເຊມາເລີຍ. ອາບບໍ່ໄດ້ສະບູ ອາບນັ້ນເລີຍ. ຕາມວິຖີຂອງເຂົາເຈົ້າແຫຼະ. ເພິ່ນບໍ່ຖືໄປເນາະ ແມ່ນເພິ່ນມາແລ້ວບໍ່? ຍັງ ແຕ່ວ່າກຳລັງຈະມາແລ້ວປານນີ້. ຕັ້ງໃຈເຮັດກິນຖ້າເນາະ. ຢູ່ເຮັດກິນ ລູກເຮັດກິນຖ້າ ພໍ່ແມ່ມາກິນເຂົ້າ. ເຂົ້າພັກຜ່ອນເນາະ. ອື່ນໄປຕໍ່. ອື່ນໄປຕໍ່ ນ້ອງໃຈກໍໄປບໍ່ຈັກມື້ອື່ນນີ້. ໄປ. ໄປແລ້ວມື້ອື່ນ. ໃຜເຝົ້າຮ້ານຫັ້ນແຫຼະ. ປິດ. ເລັ່ງໃຫ້ແລ້ວເດີ້. ຕໍ່ໄປກ່ອນນ້ອງໃຈເສຍຫຍ້າປິດຕະຫຼອດ. ເລັ່ງແກັດແທ້ເນາະ. ເລັ່ງແກັດກັນ ມັນກໍທັນໃຈເດ້. ຄັນຫິວເຂົ້າແດ່ ເລັ່ງເອົາ ເລັ່ງເອົາ ແລ້ວໄຟໄໝ້ໝໍ້ພໍດີ. ຖ້າມັນຟົດບໍ່? ຖ້າຟົດແລ້ວຕົ້ນກະປຸ້ນລົງບໍ່? ຄືວ່າໃສ່ໜໍ່ໄມ້ສົ້ມໃສ່ແລ້ວ. ໃສ່ບໍ່ ຫຼືບໍ່ໄດ້ໃສ່? ບໍ່ໃສ່ກະຢ່າ. ບໍ່ໃສ່ກະຢ່າພຸ້ນນະ. ອາຫານເມນູແມ່ນຫຍັງ? ຂ້ອຍຢ້ານບໍ່ແຊບ. ໂອ້ ກະຢ້ານບໍ່ແຊບອີກບາດນີ້. ແຊບຢູ່ແລ້ວ ມານັ່ງເຝົ້ານ້ອງໃຈນີ້ແຫຼະ ບ່າວຈ່ອຍກະ ໃກ້ແລ້ວ ຈັກໜ້ອຍ ອີກຈັກໜ້ອຍ ອີກປະມານ 1 ນາທີກໍກັບແລ້ວ. ບາງເທື່ອກໍຄ່ຳບໍ່ ກວ່າຈະຮອດເຮືອນ. ໂອ້ ຄ່ຳຢູ່ແລ້ວນີ້ນະ. ຊ່ຳນີ້ນະ ປະມານ 7 ໂມງ. ໄປອອກຊ່ຳນີ້ 5 ໂມງແລ້ວ 5 ໂມງແລ່ນລົດອອກແຕ່ເຊົ້ານີ້ 6 ໂມງ ຊົ່ວໂມງໜຶ່ງ ທາງຍາກເດ້. ອອກພຸ້ນອີກປະມານ 30 ນາທີເນາະ. ພໍດີ ພໍດີຊົ່ວໂມງປາຍ ຊົ່ວໂມງເຄິ່ງ 7 ໂມງຍັງຮອດ. ປະມານນັ້ນແຫຼະ ກໍເມື່ອໄປກໍຕັດຄລິບຕັດຫຍັງຫັ້ນໆນີ້ໆ ກໍ 10 ໂມງ 11 ໂມງຈະໄດ້ນອນ. ກິນເຂົ້າ ເພິ່ນໄປກິນເຂົ້າ 8 ໂມງ ແລ້ວເມືອ ມາເຮັດກິນອີກເດ້. ມີລູກສາວເຮັດໃຫ້ກິນເດ້. ນີ້ແຫຼະ ມີແຕ່ເພິ່ນ ເອົານ້ອງໃຈແລ້ວໄປຢູ່ນຳຈັກໜ້ອຍນະ. ມີແຕ່ເພິ່ນໜຶ້ງເຂົ້າໃຫ້ ເພິ່ນເຮັດກິນບໍ່. ດຽວເຮັດເຮືອນແລ້ວໝົດກ່ອນ ຊິເອົານ້ອງໃຈໄປຢູ່ນຳ ໄປຢູ່ໃຫ້ນ້ອງໃຈໄປຮັບ ໄປຫາງານເຮັດ ຫາງານໃຫ້ນ້ອງໃຈເຮັດຢູ່ພຸ້ນເລີຍ. ຫາຜົວຢູ່ພຸ້ນເລີຍ. ຫາຜົວຢູ່ຊາຍແດນເນາະ. ຄ້າຂາຍເກັ່ງຢູ່ພຸ້ນ. ບໍ່ໃຫ້ຢູ່ໃນເມືອງເດ້ ໃຫ້ຢູ່ໃນແບບ ຈັ່ງສາມາດເປີດໂລກເປີດຫຍັງ ມີຫ້ອງນອນເປັນຂອງຕົວເອງສ່ວນໂຕເລີຍ ຢູ່ໃນຫັ້ນເລີຍ ສະບາຍ. ຕື່ນມາຈະໄປວຽກຂອງເຈົ້າ ຄ່ຳມາເຈົ້າກໍມາວຽກຂອງເຈົ້າ ມານອນມາຫຍັງ. ອ້າຍຄິດໄດ້ນັ້ນດອກ ມື້ໜ້າມື້ໃນ. ຊຶ້ງຫຍັງນີ້. ໄປ ຄ່ອຍຄ່ຳຍາມແລງແລ້ວກັບກ່ອນພີ່ນ້ອງເອີຍ. ພົບກັນໃໝ່ໃນ EP ໜ້າ ຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ສຳລັບ EP ນີ້ເຮົາຂໍກ່າວຄຳວ່າສຳບາຍດີ. ສະບາຍດີເດີ. ບາຍບາຍຈ້າ. ສະບາຍດີເດີ ໄປ ຈູ້ນີ້.